ສຸກສະບາຍດີສະມາຊິກໃໝ່ທຸກໆທ່ານເນາະ ທີ່ວ່າຖາມເຂົ້າມາເນາະ ຢາກປັບປ່ຽນສຽງໃຫ້ເປັນສຽງຂຸ້ຍ ສຽງຊໍ ສຽງແຄນຕ່າງໆເນາະ. ກ່ອນອື່ນໝົດເຮົາຕ້ອງມີສີ່ເຄື່ອງມືເນາະ ຄື ເອົາຄຳຂໍກັນແລ້ວກັນເນາະ ທາງເຈົ້າພາບເພິ່ນຂໍມາ. ເຮົາມາເລີ່ມກັນເລີຍເນາະ. ເອົາ ກ່ອນອື່ນໝົດເນາະ ເຮົາຕ້ອງມີຄູຊອດເນາະ ໂປຣແກຣມທີ່ວ່າເສີມຊາວຟອນຕ່າງໆເນາະ ເຂົ້າເນາະ. ເຮົາກໍຈະເສີມພວກດົນຕີລາວ ດົນຕີອີສານເຮົານີ້ແຫຼະເນາະ ເຂົ້າໃນຕົວນີ້ເນາະ ຕາມຄລິບເລີຍເນາະ. ເອົາເນາະ ຫຼັງຈາກເພີ່ມແລ້ວເນາະ ຄລິກເຂົ້າຕົວນີ້ເນາະ ຄລິກເຂົ້າຕົວນີ້ໄປ ແລ້ວກໍໂອເຄໄປເນາະ. ຫຼັງຈາກນັ້ນເຮົາກໍມາເຊັດຕິ້ງເນາະ ໄປເລືອກທີ່ມິນິເອົາເນາະ ແລ້ວໄປເລືອກທີ່ຄູຊອດ ກໍຄືໂປຣແກຣມເມື່ອກີ້ເນາະ ໃຫ້ມັນເຊື່ອມເຂົ້າກັນເນາະ. ຫຼັງຈາກນັ້ນກໍໂອເຄໄປ. ເຮົາກໍຊິມາລອງບີບເບິ່ງວ່າສຽງມັນຈະເປັນສຽງແນວອື່ນເນາະ. ທຳອິດເນາະ ໃຫ້ທ່ານມາຄລິກໂຕທີ່ວ່າມັນມີໝາຍຕິກນີ້ອອກເນາະ ຄລິກມັນອອກເນາະ. ໂຕນີ້ກໍໃຫ້ຄລິກເນາະ ຄລິກອອກ ບໍ່ເລືອກເນາະ ແຕ່ວ່າໃຫ້ປະໂຕນີ້ເນາະ ປະໂຕນີ້ໄວ້ອັນດຽວເນາະ. ທຳອິດຂ້າພະເຈົ້າຊິພາໄປເບິ່ງສຽງຂຸ້ຍກ່ອນເນາະ ໄປເລືອກທີ່ສຽງທີ 75 ເນາະ. ໂຕນີ້ນີ້ເຮົາສາມາດປ່ຽນຊື່ໄດ້ເນາະ ຫຼືວ່າອາດຈະປ່ຽນເປັນພາສາໄທໄດ້ ກໍລອງເບິ່ງເນາະ. ຫຼັງຈາກປ່ຽນແລ້ວກໍມາຄີບອດຄືເກົ່າ ລອງບີບເບິ່ງເນາະ. ເນາະ ເຫັນວ່າໄດ້ເນາະ. ຕໍ່ໄປກໍຊິເອົາສຽງຊໍເນາະ ຊິເຮັດສຽງຊໍ ສຽງຊໍນີ້ກໍຄືນຳເບີ 41 ເນາະ ເປັນສຽງຊໍເນາະ. ໃຫ້ທ່ານໄປເລືອກນຳເບີ 41 ຫຼືວ່າເບິ່ງຕາມທີ່ຂ້າພະເຈົ້າເຮັດນີ້ເນາະ. ມາຟັງສຽງເນາະ. ເນາະ ເອົາ ຕໍ່ໄປຈະເປັນສຽງແຄນເນາະ. ສຽງແຄນນີ້ຈະເປັນນຳເບີ 23 ເນາະ ເລກ 23 ເລກດິ້ງເນາະ. ໃຫ້ທ່ານໄປເລືອກເລກດິ້ງເປັນສຽງແຄນເນາະ ລອງເບິ່ງ. ເນາະ ເອົາ ຕໍ່ໄປເປັນສຽງພິນເນາະ ເປັນສຽງພິນ. ສຽງພິນນີ້ແມ່ນເລກ 24 ເນາະ ເລກກົບເນາະ ເລກ 24. ເອົາ ຕໍ່ໄປກໍຈະເປັນສຽງແຊັກເນາະ. ສຽງແຊັກນີ້ແມ່ນນຳເບີທີ 65 ບໍ່ຮູ້ວ່າເລກຫຍັງເນາະ ນຳເບີທີ 65 ເປັນສຽງແຊັກ. ມາລອງເຊບກັນເລີຍເນາະ. ລອງເຊບໄປຈາກບ້ານລຳວົງເບິ່ງຈັກບາດຈັກໄດເນາະ.ສຳລັບຜູ້ໃດເນາະທີ່ວ່າເບິ່ງແລ້ວເນາະ ກະກົດໄລກົດແຊ ກົດຊັບສະໄຄຣບ໌ໃຫ້ແດ່ເນາະ ເພື່ອວ່າຈະຕິດຕາມຄລິບໃໝ່ເນາະ. ຂໍຂອບໃຈ.